ແກ້ວຍໍແຜ່ນດິນ. ເມື່ອເວລາຂ້ານ້ອຍຍັງນ້ອຍນີ້ ເພິ່ນວ່າ ມັກຫຼິ້ນນຳຜູ້ເຖົ້າຍິງ ມັກຫຼິ້ນນຳຜູ້ເຖົ້າຊາຍ ມັກໄປວັດໄປວາ ມັກສໍ້ຖາມຍາພໍ່ ຄູບາຍາພໍ່ ມັກຫຼິ້ນ ມັກຖາມ ມັກລົມ ສໍ້ນຳເພິ່ນນັ້ນ ກໍໄດ້ບົດຮຽນນຳເພິ່ນ. ເພິ່ນວ່າ ຕໍ່ໜ້ານີ້ສູເນີ ສູລະຍັງໜຸ່ມຍັງນ້ອຍ ສູຈະເຫັນແຫຼະ ແຕ່ວ່າກູນີ້ເຖົ້າລະບໍ່ທັນເຫັນ ກູຈະຕາຍກ່ອນ. ຕໍ່ໜ້ານີ້ມີແກ້ວຍໍແຜ່ນດິນ ມີຫູແກ້ວຕາທິບ ຄົນ 3 ລ້ານຈະໄດ້ກິນນ້ຳສ້າງດຽວ. ຄົນທ່ຽວທາງ ຍ່າງຕາມທາງ ຄົນເຕັມທາງ ແຕ່ບໍ່ເຫັນຮອຍຕີນຄົນ. ໂອ້ ແມ່ນເນາະ. ພໍ່ແມ່ຜົວເມຍລູກເຕົ້າພີ່ນ້ອງຢູ່ໄກກັນ ໄປຢາມກັນ ໄປສະບາຍ ໄດ້ໄຕ່ໂຂເງິນໂຂຄຳໄປ ເພິ່ນວ່າ. ໂອ້ ໂຂເງິນໂຂຄຳ ເພິ່ນເວົ້າໃຫ້ຂ້ານ້ອຍຟັງ ໂຂເງິນໂຂຄຳ ລະວ່າແນວນັ້ນ. ປາຊິລື່ນຮອຍ ຜູ້ນ້ອຍຊິລື່ນຜູ້ໃຫຍ່. ປາຊິລື່ນຮອຍ ເຈົ້າ ຜູ້ນ້ອຍລື່ນຜູ້ໃຫຍ່. ເຈົ້າ ແມ່ນບໍ່ເລີຍ. ຕໍ່ໜ້າສູຈະໄດ້ເຫັນແຫຼະເດີ. ປາຊິລື່ນຮອຍ ຜູ້ນ້ອຍຊິລື່ນຜູ້ໃຫຍ່. ອັນນ່າ ເສດຖີເກີດເປັນຄົນທຸກ. ເສດຖີເປັນຄົນທຸກ. ຄົນທຸກ ສັບເວົ້າຕົວນີ້ວ່າຈັ່ງໃດເກ ກຳພ້າເກີດເປັນດີ ເສດຖີເກີດເປັນຄົນທຸກ. ກຳພ້າເກີດເປັນດີ ກຳພ້າເກີດເປັນດີ ເສດຖີເກີດເປັນຄົນທຸກ. ກໍແມ່ນຍຸກນີ້ ເລື່ອງນິທານອັນເລິກກໍແມ່ນນິທານກຳພ້າໝົດເດ້ເນາະ. ນິທານກຳພ້າເປັນດີໝົດ. ບາດນີ້ ໝາຈິກຈອກຂີ້ເສືອໄຕ່ຄຳ ຄົນບ້ານຈະໄດ້ໜີໄປຢູ່ປ່າ ຄົນປ່າຈະໄດ້ເຂົ້າມາຢູ່ບ້ານ. ໂອ້ ກໍແມ່ນຍຸກນີ້ ເພິ່ນເວົ້າ ເພິ່ນເວົ້າໃນອະດີດພຸ້ນ ມາຮອດປັດຈຸບັນນີ້ ເພິ່ນເວົ້າໃນອະດີດ ເພື່ອຍັງມາເຖິງອະນາຄົດ. ເສິກບໍ່ເສືອຕີຄວາເຂົ້າປ່າ ຄວາມອັນນີ້ກໍເວົ້າ ວ່າຈັ່ງໃດ? ເສິກບໍ່ເສືອຕີຄວາເຂົ້າປ່າ ບ້ານເມືອງສັນຕິພາບແລ້ວນີ້ ເສິກບໍ່ເສືອຕີຄວາເຂົ້າປ່າ ບໍ່ເລີ່ມມີທາງປູຢາງໄປຮອດ ຮອດປ່າ ມີທາງສະດວກ ຮອດປ່າພຸ້ນ. ເຮືອນລະຢູ່ຈະເລາະຈະແຫຼະຢູ່ຕາມຫ້ວຍຮ່ອງຂອງບຶງ ຢູ່ໄກທາງລົດ ພາກັນຍ້າຍຄົວອອກມາ ລາມຢູ່ຕາມທາງລົດທາງຢາງພຸ້ນນີ້. ນີ້ກໍແມ່ນຄືກັນອີກ ເສິກບໍ່ເສືອຕີຄວາເຂົ້າປ່າ ຫຼືບໍ່ເສິກບໍ່ເສືອໄປເລີຍ ເຮືອນຊານລານແປ້ນຢູ່ໄຮ່ຢູ່ນາຂຶ້ນສູ່ສວນຂຶ້ນແຕ່ເຊັ່ນພໍ່ເຊັ່ນແມ່ມາ ບັດນີ້ມີທາງລົດມາຮອດແລ້ວ ລະພາດຽວໂຍກຍ້າຍມາຢູ່ຕາມທາງລົດນີ້. ແມ່ນອັນນີ້ເນາະ. ສອງສ່ຽວໄປຢາມກັນວ່າ ໂອ້ ສ່ຽວເອີຍ ໄດ້ລູກສາວຈັກຄົນ ໄດ້ລູກຊາຍຈັກຄົນ ໄດ້ໃພ້ໄດ້ເຂີຍຈັກຄົນແລ້ວ? ໂອ້ຍ ບຸນເຮົາບໍ່ມີເຖົ້າເອີຍ ປານເລີບໍ່ແລ້ວຈັ່ງຊິໄດ້ໃພ້ໄດ້ເຂີຍນາ. ຖ້າໂຕມ້າອອກເຫົາກໍເລົາອອກໝາກ ປານເລີພຸ້ນແຫຼະ ຈັ່ງຊິໄດ້ເພີໄດ້ເຂີຍນາ ວ່າຊີ້. ວ່າຈັ່ງໃດຫັ້ນລະ? ບາດມາເຊົ້າ ມ້າອອກເຫົາກໍເລົາອອກດອກ ມ້າອອກເຫົາກໍເລົາອອກໝາກ. ສະແດງວ່າມ້າອອກເຂົາ ກໍເລົາອອກໝາກ. ມ້າອອກເຫົາກໍເລົາອອກໝາກ. ສັບເວົ້າສຽງຂວາລະອອກເຫົາ ຊີ້ນີ້ ເຫົານີ້ ເຫົາງົວເຫົາຄວາຍ ເພິ່ນບໍ່ເວົ້າເຂົາ. ເພິ່ນບໍ່ເວົ້າເຂົາ ເຫົາ ເຂົາເພິ່ນບໍ່ເວົ້າ ວ່າເຫົາ ເຫົາງົວເຫົາຄວາຍ. ໄປກະເລີ ເຮັດພີເລີ ແມ່ນເຜີຢູ່ກະເລີ. ພາສາຊຽງຂວາງໜ້ອຍເນາະ. ເຈົ້າ ຊຽງຂວາງ. ເວົ້າໂລດ ເວົ້າພາສາຊຽງຂວາງໂລດ ຊິຟັງ. ເຈົ້າໄປກະເລີມາ ເຮັດພີເລີມາ. ໂຕມ້າອອກເຫົາກໍເລົາອອກໝາກ ຈັ່ງຊິໄດ້ໃພ້ໄດ້ເຂີຍນຳເພິ່ນເດ້ ໄດ້ເພີໄດ້ເຂີຍ ລູກເພີລູກເຂີຍ ລູກເພີລູກເຂີຍ ບໍ່ວ່າໃພ້ ລູກເພີລູກເຂີຍ. ດຽວນີ້ໂຕມ້າກໍອອກເຫົາແລ້ວ ລົດຖີບລົດຈັກແລ້ວບໍ່? ມັນອອກເຂົາເບິດ ກໍເລົາອອກໝາກກໍອອກເບົາແລ້ວ ດອກໄຟ ລຽບຢູ່ຕາມທາງແລ້ວ ກາງຄືນມາແລ້ວອອກເປັນໝາກເປັນໝາກ. ວ້າຍ ໄປມາແລ້ວ ບໍ່ມີອັນເລີເວົ້າລານະ. ຄົນໂບຮານເຂົາເວົ້າດ້ວຍຄວາມຄິດ ດ້ວຍປັນຍາ ຈື່ໄດ້ແຕ່ເວລາຍັງໜຸ່ມຍັງນ້ອຍມາ ຜູ້ເຖົ້າເວົ້າໃຫ້ຟັງນັ້ນໆ ຢູ່ມາຟັງມາ ຢູ່ມາເບິ່ງມາ ຢູ່ມາຈວບອັນເລີເຫັນອັນເລີລະຄຶດແກ້ບັນຫາ. ຄັນເຮົາມາພົບ ຫຼືຜ່ານກາຍແລ້ວ ເຮົາຈັ່ງແກ້ບັນຫາເພິ່ນໄດ້ນະ. ຄັນເຮົາບໍ່ທັນພົບ ບໍ່ຜ່ານກາຍແລ້ວ ແກ້ບັນຫາບໍ່ໄດ້. ບໍ່ໄດ້. ສົມພໍຈັ່ງວ່າ ມີເຫດແລ້ວຈະຮູ້ເທດສະໜາເນາະ. ມີເຫດຮູ້ເທດສະໜາ. ຄັນບໍ່ມີເຫດນີ້ບໍ່ຮູ້ເທດສະໜາ. ແຕ່ວ່າຄົນໂບຮານນີ້ເຂົາຮູ້ແກ້ບັນຫາກ່ອນ ມັນຫາແຕ່ເກີດ. ຄົນໂບຮານເດ້ ເຮົາເບິ່ງວິທີຄິດເຂົາແໝ ເຫັນບໍ່? ມ້າປົງເຂົາ ກໍເຫຼົ້າອອກດອກ. ອັນໃນອະນາຄົດ ເຂົາຮູ້ຄິດໄປແລ້ວ ທັງໆທີ່ມັນຢູ່ເຂົາບໍ່ມີ ເຂົາເວົ້າກ່ອນແລ້ວ ສະແດງວ່າເຂົາຮູ້ວິທີແກ້ບັນຫາກ່ອນ. ບາງຄົນດຽວນີ້ນີ້ ມີບັນຫາຍັງບໍ່ຮູ້ຈັກແກ້ບັນຫາ ມີບັນຫາໃຫ້ສຶກສາ ຍັງເຂົ້າໃຈຜິດບັນຫາ ແລ້ວຖືຄຳພີດຽວ ເພາະເຂົາຮູ້ແຕ່ຕາ ເຂົາຈະວ່າເບິ່ງ ເຂົາບໍ່ໄດ້ວ່າມອງ ເຂົາບໍ່ໄດ້ວິໄຈ ເຂົາບໍ່ໄດ້ຄິດ ຄົນຄູ່ມື້ນີ້ນະ. ສະນັ້ນເຮົາຈຶ່ງເຊື່ອຄົນໂບຮານ ສ່ຳບໍ່ໜຳເຂົາຖືຖືກໂບຮານ ຖືຖືກຄົນເຖົ້າ ທີ່ອາຈານບໍ່ຖືຖືກກໍຊິຮູ້ຟັງ. ເປັນຄົນມັກເໝືອນອາຈານ ຄືເໝືອນພໍ່ເຖົ້ານີ້ແຫຼະ ມັກຟັງຜູ້ເຖົ້າ ມັກເຂົ້າຄົນ ຜູ້ຍິງຜູ້ຊາຍ ເຮົາໄປນັ່ງ ກໍບໍ່ແມ່ນຊິວ່າເຮົາອັນນີ້ເດ້ ເຂົາໃຫ້ໂອກາດເຮົາເດ້ ພາໄປ. ແຕ່ວ່າຄັນມັກຫຼິ້ນ ມັກຊໍ ມັກຖາມ ມັກຫຼິ້ນ ມັກມ່ວນ ມັກເຢາະ ຂ້ານ້ອຍກໍໄດ້ບົດຮຽນນີ້ ຢູ່ບ້ານ ຍາມເດືອນຈຽງ ເດືອນຍີ່ ເດືອນສາມນັ້ນ ຟ້າໜາວຢູ່ຊຽງຂວາງນັ້ນ ມີຜົວເມຍຜູ້ເຖົ້າໜຶ່ງ ແລ້ວເພິ່ນມີໂຄນໃຫຍ່ເດ້ ໂຄນໃຫຍ່ມາດັງໄຟຢູ່ກອງລ່າງ ຢູ່ກາງບ້ານຫັ້ນແຫຼະ ເອົາໝາກເຜືອກມາໝົກ ເອົາມັນກໍມາປົກ ເອົາມັນດ່າງມາໝົກ ກິນໝາກເຜືອກມັນກໍ ຜູ້ເດັກນ້ອຍຍິງຊາຍກໍຫຼາຍຄົນ ນັ່ງຫຼິ້ນອ້ອມເຂົ້າໄປ ເຂົາລະບໍ່ໄດ້ບົດຮຽນອັນໃດນຳເພິ່ນ ເຂົາລະບໍ່ຮູ້ຈັກຊໍຈັກຖາມເພິ່ນ ແລ້ວຂ້ານ້ອຍນີ້ລະວ່າ ເວລາຄົນໂບຮານນັ້ນ ໄທຄວນຊຽງຂວາງລະຖືອ້ຽມເດ້ ຖືອ້ຽມເດ້ ກະເປົາ ອີຫຍັງ ອ້ຽມຫຍັງ ເອີ້ນອ້ຽມ ຖົງພາຍບໍ່? ບໍ່ ອ້ຽມ ອັນນ່າ ມັນມີແຜ່ນສີ່ແຈ ມີສີ່ແຈ ມີສີ່ແຈ ແລ້ວມັດຄໍນີ້ ມັດຄໍນີ້ ອັນນີ້ສອງສາຍນີ້ ຄ່ອຍໂອບມານີ້ ຫົ່ມເອິກຫົ່ມນົມນີ້ນະ ໃຫ້ມັນອຸ່ນ ຫົ່ມເອິກຫົ່ມນົມນີ້ ຖືອ້ຽມ ອ້ຽມນັ້ນເນາະ ເບິ່ງລະ ແລ້ວຕໍ່ມານັ້ນແມ່ນເສື້ອເປົ່າ ແລ້ວແມ່ນເສື້ອບໍ່ມີກະດຸມເດ້ ມີສາຍແຫ້ງອີກສາຍນີ້ມັດ ມັດເອົາ ໃສ່ເສື້ອເປົ່າ ແລ້ວມາດຽວນີ້ແຫຼະ ພໍ່ເຖົ້າແມ່ເຖົ້າຫັ້ນນະ ເພິ່ນກໍໄດ້ຄືວ່າ 70 ປາຍກໍເລີຍ ມານັ່ງຜິງໄຟຢູ່ນຳດຽວ ແລ້ວຂ້ານ້ອຍເປັນຜູ້ແບ ພໍ່ເຖົ້າແມ່ເຖົ້າ ສູເຈົ້າເມື່ອເປັນບ່າວເປັນສາວກໍຍິ່ງງາມເນາະ ສູເຈົ້າຢາກຊິເອົາເດເປັນຜົວເປັນ ແລ້ວມື້ນີ້ພໍ່ເຖົ້າເພິ່ນກິນຢາຝິ່ນເດ້ ແມ່ເຖົ້າບໍ່ກິນຢາຝິ່ນ ແມ່ ນົມຍານເຕັບເຢັບຊະ ບໍ່ເສີອ້ຽມ ບໍ່ນຸ່ງເສື້ອອົບເລີຍ ເບີຍໄປເລີຍຊະ. ໂອ້ ອ້ຽມ ອາຍນີ້ບໍ່ອາຍນີ້ ແຕ່ພໍ່ເຖົ້າເປັນບ່າວແລ້ວ ພໍ່ເຖົ້າຢາກຈັບກໍຢາກບໍ່ໃຫ້ຈັບເກ ບາດມື້ນີ້ລະເບີຍ ອັນນີ້ຢູ່ບໍ່ອາຍວ່າ ອັນໜຶ່ງຂ້ານ້ອຍລະຖາມວ່ານະ ພໍ່ເຖົ້າຈະໄປກິນຢາ ມື້ໜຸ່ມກໍຊິຮັກດຽວ ບັດນີ້ພໍ່ເຖົ້າແມ່ເຖົ້າເຖົ້າປານນີ້ແລ້ວ ນອນກາງຄືນກໍຍັງນອນນຳດຽວຢູ່ວ່າ ຖາມເຂົາ ແລ້ວກໍເພິ່ນກໍຕອບ ກາງຄືນພໍ່ເຖົ້າແມ່ເຖົ້າກໍຍັງນອນນຳດຽວ ກໍຍັງຫອມແກ້ມດຽວຢູ່ວ່າເລີຍ ລົມລີນຖາມເພິ່ນນີ້ ໂອ້ຍ ໝາເອີຍ ໝາເອີຍ ບໍ່ມີໝາໂຕເລີມາຖາມກູນີ້ນີ້ນະ ໝາໂຕນີ້ເລີຖາມແນວນີ້ ລະວ່າ ກູ 75 ປີ ເມື່ອສູຢູ່ໄປຮອດ 75 ຄືກູກ່ອນເນີ ໃຫ້ຊິຮູ້ຈັກ ຮັກຫຼືບໍ່ຮັກ ນອນນຳດຽວຫຼືບໍ່ນອນນະ ເພິ່ນວ່ານະ. ບັດນີ້ເພິ່ນລະວ່າ ເຮັດຄົນທີ່ແມ່ນເຖົ້າເຈົ້າເທື່ອ ໜຸ່ມເຈົ້າເທື່ອ ສູເວົ້ານະ. ເພິ່ນຖາມຄືຈັ່ງໃດ? ສູຕອບບໍ່ຮູ້ ພໍ່ນ້ອຍ ກູເປັນຜູ້ຖາມເອງນັ້ນນຳເພິ່ນແລ້ວ ບັດນີ້ເພິ່ນຖາມຄືນ ເຖົ້າເຈົ້າເທື່ອ ໜຸ່ມເຈົ້າເທື່ອ ສູໂຕວ່ານະ ເວົ້ານຳໝູ່ຄູ່ຫຼິ້ນນຳຜູ້ເຖົ້າຢູ່ຫັ້ນນີ້. ຈັກແຫຼະ ບໍ່ຮູ້ຈັກແຫຼະ ວ່າບາງຄົນນະ ຈັກຄົນ ບາງຄົນວ່າ ໜຸ່ມເທື່ອໜຶ່ງ ເຖົ້າເທື່ອໜຶ່ງ. ກໍລະວ່າ ຂ້ານ້ອຍກໍວ່າ ພໍ່ເຖົ້າຖາມຄືນເທົ່ານັ້ນ ເຮົາກໍຕອບພໍ່ເຖົ້າແມ່ເຖົ້າວ່າ ໜຸ່ມເທື່ອໜຶ່ງ ເຖົ້າເທື່ອໜຶ່ງ ດຽວນີ້ກໍຍັງໜຸ່ມຍັງນ້ອຍແຫຼະ ຢູ່ມາຫຼາຍປີແລ້ວກໍຊິເຖົ້າ. ຖືກແລ້ວ ໜຸ່ມເທື່ອໜຶ່ງ ເຖົ້າເທື່ອໜຶ່ງ ກໍຖືກແລ້ວ. ໜຸ່ມສີ່ເທື່ອ ເຖົ້າສີ່ເທື່ອເນີ ຈັ່ງໝົດເນີ ສູເນີ. ເພິ່ນລະເວົ້າຈັ່ງຊີ້ອີກ. ຈ້າ ຍັງບໍ່ເຂົ້າໃຈອີກ ເປັນແນວໃດຈັ່ງຮອດສາມເທື່ອ ສີ່ເທື່ອ? ແຕ່ລະອັນລະສີ່ເທື່ອ ເພິ່ນລະວ່ານະ. ຖ້າບໍ່ຮູ້ ກູຊິບອກໃຫ້ຟັງ. ໜຸ່ມເທື່ອທີໜຶ່ງຄືສູວ່າຫັ້ນ ໜຸ່ມເທື່ອໜຶ່ງຜົວບ່າວເມຍສາວ ນອນຫອມແກ້ມກັນແດ່ ບໍ່ຮັກແທ້. ເທື່ອໜຶ່ງຢູ່ໄປຫຼາຍເດືອນຫຼາຍປີ ເມຍເພິ່ນມີລູກມາລະໄດ໋. ເມຍມີລູກແລ້ວມັນນອນນຳລູກມັນລະໄດ໋. ບໍ່ໄດ້ນອນນອກ. ເຖົ້າແລ້ວເນາະ. ເຖົ້າແລ້ວບັດນີ້ນະ. ເຖົ້າແລ້ວເດີ. ຢູ່ໄປ ຢູ່ໄປລູກກໍໃຫຍ່ເລີຍເນາະ ບັດນີ້ເຂົາກໍນອນພໍເຂົາຂຶ້ນແລ້ວ ບັດນີ້ບໍ່ນອນນຳພໍ່ນຳແມ່ແລ້ວ. ໜຸ່ມແລ້ວເດີມື້ນັ້ນນະເດີ. ໜຸ່ມແລ້ວມື້ນັ້ນນະ. ຄືນໜຶ່ງພັດຢູ່ໄປຫຼາຍເດືອນ ຫຼາຍເດືອນໄປ ພັດມີຫຼານແລ້ວເດ້ບັດນີ້ນະ. ຫຼານເພິ່ນວ່າຈະນອນນຳພໍ່ເຖົ້າແມ່ເຖົ້າ. ຄືນໜຶ່ງຫຼານມານອນນຳ ຫຼານຊາຍມານອນນຳພໍ່ເຖົ້າ ຫຼານຍິງເຂົານອນນຳແມ່ເຖົ້າເດ້. ມື້ນັ້ນເຖົ້າອີກແລ້ວເດີ ເພິ່ນວ່າອີກ. ຢູ່ໄປບັດນີ້ລູກກໍເວັດໄປແລ້ວ ຫຼານກໍເວັດໄປແລ້ວ ບັດນີ້ນະ ຍ້າຍໄປແລ້ວ. ມື້ນັ້ນລະໜຸ່ມຕື່ມແລ້ວເດີ. ໜຸ່ມຕື່ມແລ້ວ. ໜຸ່ມ ຄົນໜຸ່ມອີກແລ້ວ. ໜຸ່ມໄປແລ້ວ ເຖົ້າແລ້ວ. ຢູ່ໄປຢູ່ມາແລ້ວແມ່ນເຖົ້າ ບາດສຸດທ້າຍນີ້ໄປປະເຫຼົາປະດົງພຸ້ນລະເດ້ ບໍ່ຢູ່ເຮືອນແລ້ວເດ້ ລາວວ່າ. ເພິ່ນເວົ້າອະທິບາຍຈັ່ງຊັ້ນ. ເພິ່ນເວົ້າໃຫ້ຟັງແລ້ວ ລະເປັນຄືນັ້ນ. ຜ່ານໄລຍະເວລາ ກໍມ່ວນ ມັກຊອບມັກຖາມເພິ່ນ. ແລ້ວລະສຸພາສິດບູຮານຜູ້ເຖົ້າ ເພິ່ນກໍຫາເວົ້າຫຼິ້ນຫຼາຍ. ຢາກກິນເຂົ້າ ເຮີປູກສຸພາລານຫີນເດີ. ຢາກມີສິນ ເຮີຂ້າພໍ່ຕີແມ່. ຢາກມີຄົນມາແວ່ ໃຫ້ຂ້າໝູ່ດຽວກັນ. ຢາກມີສີສັນ ເຮີນອນດິນເກືອກຝຸ່ນ. ຢາກນອນອຸ່ນ ເຮີອາບນ້ຳຍາມໜາວ. ຢາກກິນປາຂາວ ເຮີພາຍແຫຂຶ້ນໂຄກ. ໂອ້ ລົມແນວງຶດແທ້ ພວກເຮົາຊິມີແນວເປັນ ແນວລົມແນວງຶດແທ້ ວ່າເປັນຈັ່ງນີ້ນະ. ໂອ້ ໄປຢູ່ມາ ຢູ່ມາ ຢູ່ມາ ກໍພະແມ່ ແລ້ວອັນໜຶ່ງລະວ່າ ຕໍ່ໜ້ານີ້ ຄັນຜູ້ເລີເວົ້ານຳຮີດ ເຂົາຈະວ່າຄົນຈອງ. ເວົ້ານຳຮີດເປັນຄົນຈອງ. ຜູ້ເລີເວົ້ານຳຄອງ ເຂົາຈະວ່າຄົນຈ້າ. ໂອ້ ແມ່ນແລ້ວ. ໝໍ້ຕອມຈີແຫວນຄໍມ້າ ພໍ່ຄ້າຈະເກີດເປັນຂຸນ. ຄົນບຸນຈະໄດ້ຖືຫາບ ຄົນບາບຈະໄດ້ຂີ່ມ້າໄປດາຍ. ຄົນທັງຫຼາຍບໍ່ຢຳຜູ້ເຖົ້າ ເມຍບໍ່ຢຳຜົວ ຈົວບໍ່ຢຳພ້າ ຕໍ່ໜ້າລູກສູເດີ. ແມ່ນນີ້ ມາຍຸກນີ້ອີກແລ້ວນີ້. ແມ່ນອີກແລ້ວ ແມ່ນໆໆ. ຕໍ່ໜ້າ ຄັນສູນັ້ນຕາຍ ສູຈະໄດ້ເຫັນ. ຄົນເວົ້ານຳຮີດນີ້ແມ່ນຄົນຈອງ ໂອ້ຍ ຈອງຫອງເນາະ. ຄົນເວົ້ານຳຄອງເປັນຄົນຈ້າ. ກໍນີ້ ມື້ເລີກໍດີ ມື້ເລີເຮັດໄດ້ໄປໝົດ ເວົ້ານຳຮີດນຳຄອງຢູ່. ບໍ່ໄດ້ເວົ້າ ບໍ່ເວົ້າ. ແມ່ນ ແລ້ວລຸ້ນໜຸ່ມສະໄໝໃໝ່ ບາງບຸກຄົນເຂົາບໍ່ຕິລວບກໍພຽງ ທີ່ຫາມື້ຫາວັນ ເພິ່ນລະມື້ເລີກໍດີຄືກັນໝົດ ແມ່ນບໍ່? ຕັ້ງວັນອາທິດ ວັນອາທິດ ວັນຈັນ ວັນຈັນ ວັນອາທິດ ມື້ເລີກໍດີໝົດ ມື້ສວຍລະດີໝົດ. ມື້ກາງຄືນມືດມັນເຮັດບໍ່ໄດ້ ເຮັດບໍ່ເຫັນ. ຝົນຕົກເຮັດບໍ່ໄດ້ ກຳ. ມື້ເລີກໍທັນໄດ້ໝົດ. ຄັນເຮົາຊິຫາມື້ຫາວັນຢູ່ນັ້ນລະ ລະໄປນັ້ນ. ບັດນີ້ຢູ່ນຳປຶ້ມກະດີໂລກກະດີທຳ. ຄັນສົມມຸດວ່າ ແຕ່ກ່ອນລະເປັນເສັ້ນທາງຄົນທ່ຽວ ຄົນທ່ຽວກໍດີ ລົດທ່ຽວກໍດີ ຊິໄປແປງທາງອັດເທື່ອກໍອັດບໍ່ໄດ້. ເປັນບວກເປັນໜອງ ເປັນເບືອງເປັນຊຳ ຊິໄປປຸກຢາວແປງເຮືອນເທື່ອກໍບໍ່ໄດ້. ມີບວກມີໜອງ ຊິໄປແປງເຮືອນຢູ່ແຄມ ມັນເປັນເຮືອນແຍງເງົາ ກໍເຮັດບໍ່ໄດ້. ບາດມາຢູ່ວຽງຈັນດຽວນີ້ ຄະແນນແຕ່ມີເນາະ ເລິກບໍ່ຕື່ນເລີຍ ເຂົາຖົມໝົດອັນນີ້ ເຮັດໄດ້ວ່ານີ້. ກໍຊິໄປເວົ້ານຳຮີດນຳຄອງຢູ່ ມັນຊິເປັນບໍ່? ຊິເອົາດິນກັນມາຢູ່ບໍ່? ເຂົາມັນຂຸມມັນຄອງໝົດເນາະ. ຄັນຊິເວົ້ານຳຮີດນຳຄອງແລ້ວບໍ່ມີບ່ອນຢູ່ ບໍ່ມີບ່ອນຢູ່. ແລ້ວສົມທຽບເປັນອັນນັ້ນກໍຫາແມ່ນ. ກໍຄືຢູ່ບ້ານນອກຊົນນະບົດ ເວົ້າເອົາຕາເຫັນປັດຈຸບັນມາເວົ້າ. ຂ້ານ້ອຍກໍມື້ຍາພໍ່ທຽນ ຕານມີໄຊ ຂ້ານ້ອຍກໍເຄີຍເພິ່ນລົມຊໍເພິ່ນຖາມລົມ ຢູ່ບ້ານນອກຊົນນະບົດ ຢູ່ທາງຊຽງຂວາງຂ້ານ້ອຍ ປ່າຊ້າປ່າແຫ້ວນີ້ແຫຼະ ປ່າຊ້າຂອງບ້ານເຜີບ້ານມັນເດ້. ແຕ່ວ່າດອນດຽວນັ້ນ ຜູ້ເຖົ້າ ຄົນຄາລະວາດ ອຸປາສົກອຸປາສິກາ ຄົນເຖົ້າແມ່ນດອນໜຶ່ງ. ບັດນີ້ພະສົງສາມະເນນກໍເປັນດອນໜຶ່ງ ຫຼືວ່າເດັກນ້ອຍແມ່ນດອນໜຶ່ງ. ຢູ່ແບບວົງດຽວນັ້ນ. ເຂົາເປັນບ້ານນອກວ່າຊັ້ນ. ບ້ານນອກນະ ເປັນປ່າແຫ້ວປ່າຊ້າເລີຍຢູ່ໃນນັ້ນ. ບັດນີ້ຂ້ານ້ອຍລະສົນໃຈ ຄືວ່າຢູ່ນະຄອນຫຼວງວຽງຈັນນະ ວັດເຫຼືອກໍມີແຕ່ທາດຄົນຕາຍ ຂຸມຄົນຕາຍ ມີແຕ່ທາດຄົນຕາຍ ກະດູກຄົນຕາຍ ລະເອົາວັດເອົາສິມນີ້ເຮັດປ່າແຫ້ວ ຂ້ານ້ອຍກໍຈິບໍ່ບາບບໍ່ກຳ ບໍ່ເປັນເຜດເປັນ ບໍ່ເລີ ບໍ່ບາບບໍ່ກຳວ່າເອົາ. ຈັກເອົາມາແຕ່ໃສເນາະ. ມາຢູ່ເດີ່ນວັດນີ້ນະ ຂ້ານ້ອຍລະຖາມວ່ານັ້ນ ກໍຖາມເພິ່ນກໍໄດ້. ບໍ່ ມັນກໍຜິດແລ້ວ ບູຮານເຂົາບໍ່ໃຫ້ເຮັດດອກ. ຈັ່ງວ່ານັ້ນແຫຼະ ວຽງຈັນນີ້ມັນກໍບໍ່ມີຫຼາຍແລ້ວ ມັນຈະຫາມາປະເອີບກັນບາງນີ້ດອກ. ຈັ່ງວ່ານີ້ ເປິງຝຣັ່ງປົກຄອງ ແລ້ວມັນມີແຕ່ພວກຈີນ. ພວກຈີນ ແມ່ນແລ້ວວ່າ ເຂົາເຮັດທາດ ຝຣັ່ງ ຈີນ ເຂົາເຮັດທາດ. ຫວຽດນີ້ກໍຝັງໄດ້ ຝັງ ຝັງຫວຽດ. ລາວເຮົາ ລາວເຮົານີ້ເຜົາຢູ່ ເຮົາໄປຝັງ. ເຜົາ ແຕ່ວ່າເອົາຂີ້ຫີນຂີ້ຊາຍນັ້ນຕຸ້ມໆໄວ້ກາງປ່າ ກາງປ່າຊ້າລະຢາ ຢາ ຫຼືວ່າບາງຄົນກໍບໍ່ ຕຸ້ມໆນັ້ນລະຢາ ບາງຄົນລະຝັງ ຝັງ ເອົາຟົດໄມ້ປົບ ເອົາໄມ້ມັນຟ້າເອແຫຼມປັກສະຫຼາ ເປັນຕາຢ້ານ. ຢູ່ກາງຄັງກໍເປັນອັນນັ້ນ ຢູ່ປ່າກໍເປັນອັນນັ້ນ. ແມ່ນ ຢູ່ໃສກໍເປັນແບບນັ້ນ ບ້ານຄົນລາວ. ຄັນປ່າແຫ້ວຢູ່ປ່ານີ້ ເພິ່ນວ່າບ່ອນປ່າແຫ້ວນີ້ຄະລຳນີ້ກຳ ກຳ ບໍ່ໄດ້ໄປຕັດເອົາເອໂຄນເອຟືນ ໄມ້ຢອງໄມ້ເຮືອນ. ມີໝາກໄມ້ຢູ່ນັ້ນເປັນກິນກໍບໍ່ໄດ້ກິນ ກຳ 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 ເພິ່ນວ່າ. ນັ້ນລະ ດຽວນີ້ ບາດເອົາເວລາມີຄົນຕາຍມາແລ້ວໄປຕັດເອົາໄມ້ເຜົາລະງ່າຍສຳບາຍເນາະ ກຳບໍ່ຕັດ. ເຂົາສະຫຼາດ. ບາງບ້ານລະລ່າເບິດລະ ໂອ້ຍ ບາດຕ້ອງການວ່າອັນນີ້ລະໄດ້ໄປຊື້ໂຄນຊື້ຟືນບ້ານອື່ນຂຶ້ນ. ແມ່ນເລີຍ ບອກກັນຖືກ ເຂົາກຳໄວ້ ກຳ ກຳແປວ່າ ວ່າກຳ ປົກປັກຮັກສາໄວ້ ບໍ່ໃຫ້ເອົາໄປໃຊ້ສ່ວນຕົວ. ແຕ່ວ່າຢູ່ຫັ້ນບັດເຖິງເກີດບັນຫາ ຢາກເຜົາແລ້ວເອົາຢູ່ຫັ້ນໂລດ. ແມ່ນນັ້ນແຫຼະ ດຽວນີ້ມັນບໍ່ມີແລ້ວ ມັນປ່ອຍໃຫ້ຄົນໄປຖາງນັ້ນ ຄົນກໍບໍ່ຢ້ານທັງຜີປາສາດດຽວນີ້. ບັດນີ້ລະເອົາມາຢູ່ວັດຢູ່ວາ ອັນນີ້ນະ ມັນຊິເປັນຫຍັງເລີຍ ຍາພໍ່ ຂ້ານ້ອຍກໍສໍ້ຖາມຍາພໍ່ທຽນ ກໍບໍ່ຮູ້ຈັກແກ້ພໍ່ອອກ. ຄັນຢູ່ບ້ານນອກມັນມີດິນກວ້າງ ບໍ່ມີຜູ້ຫວງແຫນ ປ່າຊ້າປ່າແຫ້ວບ້ານເຜີບ້ານເມືອງ. ຄັນຢູ່ວຽງຈັນນີ້ດິນປ່າແຫ້ວຂອງບ້ານເຈົ້າເດ້ ຈະເອົາຢູ່ກໍເລີຍ ບໍ່ມີ. ຄັນຊິວ່າໄປຖິ້ມນ້ຳຂອງນ້ຳງື່ມໝົດເທາະ ບັດນີ້ເພິ່ນກໍພະວ່າສະພາບແວດລ້ອມ ກຳບໍ່ໃຫ້ຖິ້ມຢູ່ນ້ຳ ມັນແຊ່ມັນເປື່ອຍ ມາໄວ້ນຳວັດນີ້ ເຮັດກຳແພງໄວ້ນຳວັດນີ້ ບ້ານມີເງິນມີຄຳ ມີທຶນມີຮອນ ກໍເຮັດເປັນທາດໄວ້ ຫວ່າງກາງນີ້ກໍເປັນລັອກໄວ້ ທາດໄວ້ຫັ້ນ ໄວ້ຫັ້ນກໍເປັນລະບຽງງາມຊະ. ຂ້ານ້ອຍກໍມາເຫັນຢູ່ວັດດອນໜູນ ເຮັດອ້ອມຢູ່ນຳຕີນສິມອີກ ເປັນລັອກ ເປັນລັອກ ເປັນລັອກຢູ່ນຳຕີນສິມອີກ. ເຮົາບໍ່ເຮັດດອກອັນນັ້ນ ອາຈານບໍ່ເຮັດແລ້ວ. ເຂົາເປັນອັນນັ້ນ ກຳແພງເປັນຫົວວ່າເຕັມແລ້ວ ເປັນລັອກຢູ່ນຳຕີນສິມອີກ. ແຕ່ວ່າມັນໄປຕາມຍຸກສະໄໝ ໄປຕາມສະພາບມັນ ພໍ່ເອີຍ ຄືກັນວ່າ. ແມ່ນໆ. ບັດນີ້ບາງຄົນເຈົ້າວ່າ ໂອ້ ເຊັ່ນພໍ່ເຊັ່ນແມ່ເຈົ້າມີເງິນ ມີດິນ 2-3 ເຮັກຕາ 4-5 ເຮັກຕາ ມີ 10-20 ເຮັກຕາ ເຈົ້າຈະເອົາໄປໄວ້ດິນເຈົ້າກໍໄດ້ ຄັນພໍ່ແມ່ເຈົ້າ ຫຼື ຜົວເມຍໄວ້ດິນເຈົ້າກໍໄດ້. ບັດຢູ່ໄປພໍ່ແມ່ຕາຍແລ້ວເດ້ ບັດລູກນີ້ເດ້ ຊິຮັກສາຄືເຈົ້າບໍ່? ບໍ່ຮັກ. ຄັນລູກຕາຍແລ້ວເດ້ ເຮົາຫຼານເດ້ ຊິຮັກສາຄືເຈົ້າບໍ່? ຄັນຊິຂາຍບໍ່ມີຄົນຊື້ ຂ້ອຍຊິຊື້ ຂ້ອຍຊິດູດຖິ້ມ ແນ່ ມີແຕ່ລາຄາ ເປັນພັນຍານັ້ນນະ. ບັດນີ້ເອົາມາໄວ້ນຳວັດ ກໍບູຊາແລ້ວ ມາເຜົາ ເຈົ້າບູຊາເທົ່າເລີງ ຂ້າເຜົາ ກໍບູຊາແລ້ວ ຊິຕັ້ງທາດຈັບຕາແມັດ ກໍບູຊາແລ້ວ ຄູບາສາເຮີແລ້ວ ຮີດຄອງໄປຕາມຍຸກສະໄໝຕອນນັ້ນ ໄປຕາມກົດເກນອັນນັ້ນ ແຕ່ກໍມີສ່ວນທີ່ບໍ່ຜິດຈັກໜ້ອຍ ຢູ່ບໍ່ຜິດຮີດຜິດຄອງ. ມັນກໍຜິດແດ່ ຖືຕາມລະບຽບວິໄນຂອງພະພຸດທະເຈົ້າແທ້ບໍ່? ກໍບໍ່ຖື ບໍ່ຖື. ແຕ່ວ່າມັນຈຳເປັນອັນນີ້ ມັນນິຍົມກັນໄປແນວເລີຍນັ້ນນະ. ຄັນຄົນນິຍົມ ແລ້ວວ່ານັ້ນນະ. ເຂົາຖືວ່າຕ້ອງເຮັດຢູ່ວັດຊ້ຳອີກ ດຽວນີ້ຖືຄັກຖື ແຕ່ວ່າເງິນໄດ້ສ່ວນນັ້ນ ກໍເອົາມາໝູນວຽນພັດທະນາຢູ່ວັດວາອາຮາມນີ້ແຫຼະ. ເພິ່ນກໍບໍ່ໄດ້ເອົາມາກິນນັ້ນເລີຍເດ້. ເພິ່ນກໍລະວ່າແນວນັ້ນຊະເດ້. ປູຊີມັງນີ້ ສ້າງກຸດນັ້ນຂຶ້ນ ສ້າງກຸດນີ້ຂຶ້ນ ສ້າງຫໍກອງຂຶ້ນ ສ້າງສິມຂຶ້ນ ສ້າງກຳແພງຂຶ້ນ ກໍຈຳເປັນຊະ. ມັນມີແຕ່ແນວຈຳເປັນໝົດເນາະ. ລະວ່າແນວນັ້ນ ລະມີແນວຈຳເປັນ. ອັນນີ້ກໍມາສິມມາຍາມນຳກັນຊະກ່ອນ ແມ່ນເຮັດໄປນັ້ນນະ. ຈີນເຂົາກໍເຮັດຄືກັນ ວັດທະນະທຳແບບນີ້ມັນເຮັດຈີນດອກ ທຳອິດ ບັດມາໃນນີ້ສະພາບແວດລ້ອມ ທາງບ້ານເມືອງມັນແຄບເຂົ້າ ແຄບເຂົ້າ ທີ່ຄົນມັນຫຼາຍ ມັນບໍ່ມີດິນເປົ່າວ່າງແບບນັ້ນ ກໍເລີຍມາເຮັດແບບຊີ້. ຈັ່ງວ່ານັ້ນນີ້. ແຕ່ວ່າອາຈານຈະເວົ້າຫຍອກເວົ້າຫຼິ້ນແກ່ໄມ່ດີ ຕໍ່ໄປນະ ຄົນຊິບໍ່ກ້າເຂົ້າວັດ ເພາະໜຶ່ງ ຢ້ານບາບ ຄັນມາວັດນະຢ້ານບາບໂລດ ຊິເຮັດຜິດຈັ່ງໃດກໍຢ້ານແຕ່ບາບ ຄັນຢູ່ບ່ອນອື່ນນີ້ ຊິເຮັດຈັ່ງໃດກໍຢ່າ ບໍ່ຢ້ານບາບ ນີ້ອັນທີໜຶ່ງ. ອັນທີສອງນີ້ຢ້ານຜີ ເພາະວ່າຢູ່ໃນວັດມັນມີແຕ່ຜີ. ແລ້ວຍັງອີກມີຕົວທີສາມທີ່ເກີດໃນອະນາຄົດ ແຕ່ວ່າເປັນມາແລ້ວ ມອງເຫັນ ຢ້ານພະບັດນີ້ ຕົວທີສາມ ຜ່ານມາແລ້ວມີສອງ ຕໍ່ໄປນີ້ເປັນຕົວທີສາມ ຢ້ານພະ ບໍ່ແມ່ນພະຄົນນີ້ເດ້ ຢ້ານພະພຸດທະຮູບ. ເອົ້າ ເຂົາເຮັດພຸດທະຮູບ ເຂົາບໍ່ໄດ້ເອົາໄວ້ໃສ່ກຸຕິວິຫານ ໃສ່ສາລາໂຮງທຳເດ້ ເຮັດໄວ້ຢູ່ເດີ່ນ ແລ້ວກາຍເປັນພິພິທະພັນກາງແຈ້ງໄປເລີຍ. ຄົນບໍ່ກ້າເຮັດມາແລ້ວ ເອົາດິນຈີນຊີມັງມາແລ້ວກໍສົມໂພດຄັກແນ່ ໃຜກໍຢາກເຮັດ ເພາະວ່າໄດ້ບຸນ. ແຕ່ຫາກມັນບໍ່ມີບ່ອນເຮັດ ກໍໄປເຮັດຢູ່ເດີ່ນ ເຮັດໄປເຮັດມາແລ້ວບໍ່ກ້າເຂົ້າວັດນີ້ ມັນຊິເປັນກາຍໜ້າພະ ຢ້ານບາບອີກ ຢ້ານພະ. ຄົນກໍຊິຢ້ານອີກ. ຢ້ານພະ ເລີຍບາດນີ້ສຸດທ້າຍພະນີ້ເລີຍກາຍເປັນສິ່ງຕ້ອງຫ້າມ ບໍ່ກ້າເດ້. ອະນາຄົດພຸ້ນດອກ ອັນນັ້ນນະ ຄົນຊິບໍ່ກ້າເຂົ້າວັດ. ດຽວນີ້ມັນກໍບໍ່ກ້າເຂົ້າແລ້ວ ເພາະຢ້ານຜີກັບຢ້ານບາບ. ຜີທີ່ມັນມີແຕ່ກະດູກ ຖາມເດັກນ້ອຍກໍແມ່ ເຮີ້ຍ ບໍ່ໄປດອກວັດ ຢ້ານຜີ ກະດູກເດ້. ແຕ່ວ່າຕໍ່ໄປນີ້ຢ້ານພະ ຄົນທີ່ນິຍົມສ້າງພະ ສ້າງໃສ່ສາລາມັນກໍເຕັມແລ້ວ ສ້າງໃສ່ສິມກໍເຕັມແລ້ວ ສ້າງໃສ່ບ່ອນໃດກໍເຕັມເບິດ ເອົາໄປສ້າງໃສ່ເດີ່ນ. ແມ່ອອກກໍຢາກສ້າງ ຄູບາກໍຢາກໄດ້ ສ້າງໃສ່ເດີ່ນ ປີໜຶ່ງສ້າງຕະຫຼອດ. ມັນຫຼາຍຕໍ່ຫຼາຍ ມັນລະຊິຢ້ານເນາະ. ຢ້ານແດ່ບັດນີ້ ຢ້ານກາຍໜ້າກາຍຕາ. ເຫັນຮູບຄົນຫຼາຍໆແບບນີ້ເນາະ ຢ້ານບໍ່ເນາະ. ແມ່ນແຫຼະ ບໍ່ກ້າຈັບເດ້ດຽວນີ້ນະ ພະນ້ອຍໆນັ້ນນະ. ຂ້ານ້ອຍຢາກໄດ້ຂອງດີ ຢາກໄດ້ພະອາຈານມີບໍ່? ກໍໄປຊອກຫາມາໃຫ້ເດີ. ເອົານີ້ ເອົາມາໃສ່ ຂ້ານ້ອຍຈັບໄດ້ບໍ່? ເພາະວ່າ ໂຍມ ບໍ່ຈັບໄດ້ ຊິເອົາເມືອຈັ່ງໃດ? ບັດຖາມໄປແລ້ວ ກໍຕົ້ນອົງນ້ອຍໆ ອົງນ້ອຍໆສ່ຳນີ້ນີ້ນະ ຊິໃຫ້ຂ້ານ້ອຍເອົາໄວ້ໃສ? ຈັກແຫຼະ ອົມໄວ້ກໍໄດ້. ບໍ່ແລ້ວ ບໍ່ແມ່ນເອົາໃສ່ຄໍບໍ? ໃສ່ຄໍກໍໄດ້ບໍ? ເພາະວ່າໃສ່ຄໍກໍໄດ້ ຫາກອົງນ້ອຍໆນີ້ ເຈດຕະນາເພິ່ນນີ້ຄືຊິເຮັດໃສ່ຄໍຢູ່ຕາມເບິ່ງ ແຕ່ວ່າຄັນອົງໃຫຍ່ໆນີ້ໃສ່ຄໍໄດ້ກໍເອົາໄປ. ບອກເຂົານັ້ນນະ ເອົານີ້ອົງໃຫຍ່ໆ ຊິໃຫ້ບໍ່ໃຫ້ບູຊາດອກນີ້ ເອົາອົງໃຫຍ່ໆນີ້ເອົາໄປແຂວນ. ຄົນດຽວນີ້ມັນແຍ່ ມັນ ຄັນຢາກໄດ້ກໍຢາກໃຫ້ແຫວນຄໍໄດ້ບໍ່? ແຫວນຄໍອົງໃຫຍ່ ໆ ແຫວນບໍ່ໄດ້ ແຫວນບໍ່ໄດ້ ໃຫຍ່ໂພດ ໜັກໂພດ. ມັນຂຶດມັນຢ້ານເດ້ ຢາກໄດ້ຂອງດີ ແຕ່ວ່າຊິຈັບ ເຮົາບໍ່ກ້າຈັບ. ຖ້າບໍ່ກ້າຈັບເຮັດຈັ່ງໃດ? ບາງຄົນເຮົາບໍ່ບອກ ເຮົາເສີຍຢູ່ ເຮົາສັງເກດເບິ່ງວ່າພຶດຕິກຳມັນຊິອອກແບບໃດ. ອ້າວ ຖ້ານ້ອຍຢາກໄດ້ພະກໍໄປຫາ ບໍ່ຍາກ ມື້ໜ້າມາເອົາ ຊິໄປຫາ ໄປຊື້ມາແລ້ວ ຊື້ມາສູດໃຫ້ແດ່ເດີ ກໍເລີຍໄປຊື້ມາແຕ່ພຸ້ນ. ບັດເອົາໃຫ້ແລ້ວ ລະບໍ່ກ້າຈັບອີກ ເຮົາກໍສັງເກດ ບໍ່ບອກວິທີເພິ່ນ. ຖ້າບໍ່ກ້າຈັບແລ້ວເຮັດຈັ່ງໃດ? ເພິ່ນເອົາແພ ລາງເທື່ອກໍເອົາແພ ບໍ່ມີແພປັບ ກໍເອົາຜ້າທິດຊູນີ້ນະ ຜ້າທິດຊູເຫັນ ວາງປັບ ຫໍ່ພະປັບ ຜ້າທິດຊູ. ບາງຄົນມັນຊິເອົາຜ້າຢ່າງອື່ນນີ້ຢູ່ ຜ້າອະນາໄມທິດຊູນີ້. ເບິ່ງແມ່ນແຫຼະ ອັນຄວາມເຊື່ອພິລຶກພິລື່ນ ຢ້ານໂພດຢ້ານຫຼື ເຂົາບໍ່ໃຫ້ຈັບແຕ່ພະຄົນນີ້ດອກ ພະລັງໂກນນີ້ ເຮົາລະວ່າ ອັນພະອັນນັ້ນນະ ເຈົ້າຈັບໄດ້ ມັນຕິດ ເພດຍິງກໍຈັບໄດ້ຄືກັນບໍ່? ດຽວນີ້ເພດຍິງເຂົາຢ້ານເດ້ ດຽວນີ້ ເຂົາຢ້ານຫັ້ນແຫຼະ ເພດຍິງ ເພດຍິງເຂົາບໍ່ຈັບໄດ້ ບໍ່ຈັບ ພະໃຫຍ່ພະນ້ອຍເຂົາກໍບໍ່ຈັບໄດ້ ບໍ່ຈັບ. ແຕ່ວ່າເພດຊາຍເຮົານີ້ເຊື່ອຈັບໄດ້ຢູ່ ບໍ່ຢ້ານ. ເພດຍິງນີ້ເຂົາເຈົ້າຢ້ານ. ເຂົາໄປເວົ້າອີ່ສັງ ມັນຄືກັນ ເຂົາເຈົ້າບອກວ່າເຂົາພະວັດຖຸ ຖ້າກັນພະຄົນຫັ້ນດອກ ເຂົາຫ້າມ ພະຄົນຈະໄປຈັບເພິ່ນບໍ່ໄດ້ ພະນັກໂກນ ພະຄົນນີ້ບໍ່ໃຫ້ຈັບແທ້ແມ່ນບໍ່? ເອີ. ຜູ້ຊາຍຈັບໄດ້ແມ່ນບໍ່? ໄດ້ໝົດ. ຜູ້ຍິງຈັບບໍ່ໄດ້ແທ້. ບໍ່ໄດ້ ເອີ. ພະຄົນນີ້ບໍ່ຈັບ. ເອີ. ແຕ່ວ່າພຸດທະຮູບເປັນຜູ້ຍິງກໍຈັບໄດ້ແມ່ນບໍ່? ຈັບໄດ້. ຜູ້ຊາຍກໍຈັບໄດ້. ແມ່ນແລ້ວ ເຫັນບໍ່ ຢູ່ບ້ານນອກເຮົາຕະກີ້ ອັນເຂົາບໍ່ເຮັດຄືຈັ່ງຊີ້ດອກ ອັນລົງພະ ພະລົງຫັ້ນແນ່ ເຂົາຈະນັດວັນ ຄືມື້ພະລົງ ເຂົາຈະນັດວັນກັນ ປະຊາຊົນຕີກອງໂຮມແມ່ນບໍ່ລະ? ແລ້ວປະຊາຊົນກໍຫ້າງຫາກະກຽມແຕ່ວານນີ້ ຫຼືມື້ເຊົ້າພຸ້ນ ອັນຕື່ນຂຶ້ນມາແລ້ວເອົາບັກສົ້ມ ເອົາບັກສົ້ມປ່ອຍ ເອົາບັກອີ່ຫຍັງຕ່າງໆນີ້ນະ ສົ້ມປ່ອຍເອີຍ ບັກຂີ້ຫູດເອີຍນີ້ນະ ມາຕົ້ມ ຕົ້ມແລ້ວກໍໃສ່ອັນໃບບັກນັດເດ້ ອັນໝໍ້ໜຶ່ງ ແລ້ວກໍນ້ຳຫອມອັນໜຶ່ງ ພາກັນມາ ມາແລ້ວກໍໄປຂົນເອົາພະຢູ່ໃນສິມໃນບ່ອນໃດພຸ້ນແຫຼະລົງມາ ປະຊາຊົນກໍຈັບເອົາຜູ້ລະອົງ ຜູ້ລະອົງ ມາ ຜັດ ເວລາມາຫົດສົ່ງບຸນປີໃໝ່. ເຈົ້າ ມາຜັດ ຂັດກ່ອນເດ້. ຂັດແລ້ວກໍລ້າງນ້ຳ ຄັນອົງໃຫຍ່ນີ້ກໍພາກັນໄປຂັດ ພະຄຳກໍພາກັນໄປຂັດ. ຕະກີ້ຄົນບໍ່ຢາກໄດ້ ຍື່ນໃສ່ມືໃຜມັນກໍກັບມາຄືນສະໄໝນັ້ນ ແຕ່ສະໄໝນີ້ນີ້ບໍ່ໄດ້ດອກ. ມາຢູ່ກຸຕິມັນກໍເອົາ ກໍບໍ່ຢ້ານ ລະວັງສະໄໝເຮົາປີ 90 ລົງເມືອຢູ່ບ້ານນອກຫັ້ນ ເຂົາບໍ່ກ້າລັກດອກ ຄົນລາວນັ້ນນະ ຍື່ນໃສ່ໃຜເຂົາກໍເອົາໄປ ໄປຜັດ ໄປພະຄຳເຂົາເອົາລົງມາ ພະຄຳຕັນຄຳໂກນເຂົາມາຜັດເດ້ຢູ່ບ້ານນອກນີ້. ແມ່ນໆໆ. ຜັດແລ້ວຮຽບຮ້ອຍແລ້ວກໍເອົານ້ຳສະອາດມາລ້າງ ລ້າງແລ້ວຈະເອົາໄປໄວ້ຫໍ ຫໍ ແລ້ວຈະມົນມາບັດນີ້ ເພິ່ນຍາມມາຈາກຫົດສົງ. ແລ້ວກໍ ສອງຄືນ ສອງຄືນ ສາມຄືນກໍປະໄວ້ຢູ່ຮ້ານພຸ້ນໃດ໋. ປະໄວ້ຫັ້ນ ບໍ່ໄດ້ເສຍດອກ. ປະໄວ້ຢູ່ເດີ່ນວັດພຸ້ນໃດ໋ ປະໄວ້ຮ້ານຢູ່ພຸ້ນໃດ໋. ແມ່ນ. ຮອດມື້ຮອດວັນມາຈັ່ງເອົາແຫ່ຂຶ້ນຫໍ ຢູ່ວັດເດ້. ເຈົ້າ ຈັ່ງມາໃສ່ຍັນໂຕນ້ຳຫອມ. ເທື່ອນີ້ມັນບໍ່ເຮັດແລ້ວ ດຽວນີ້ຫັ້ນ ມັນບໍ່ເຮັດ ມີແຕ່ວ່າມາຄືນເອົາພະລົງໄປ ແລ້ວກໍເອົານ້ຳຫອມໃສ່ໂລດ ດີບໍ່ດີເອົາພະ ເອົານ້ຳທີ່ເຂົາຫົດກັນເອງຫັ້ນມາຫົດພະ. ດຽວນີ້ກໍກາຍເປັນເຮັດບຸນແບບ ເຂົາເອີ້ນວ່າປະເພນີ ມັນຖືກ ມັນບໍ່ແມ່ນເຮັດບຸນແບບພິທີກຳ ມັນເຮັດແບບປະເພນີ ເຮັດຄວາມເຊື່ອທຳມະດາ ວ່າເຂົາເຮັດ ຫາກວ່າບໍ່ຮູ້ຈັກວ່າອີ່ຫຍັງຫັ້ນນະ. ບໍ່ແລ້ວ ຊັ້ນແລ້ວ ດຽວນີ້ມັນຄິດຢ້ານບາບ ແຕ່ວ່າມັນບໍ່ຈັກ ບາດເຂົາແທ້ ເຂົາເຮັດໄປມັນບາບໄປແລ້ວ. ບາງຄົນຄືຕັ້ງໃຈວ່າເກົ້າວັດໄປຫົດສົງຫັ້ນ ຕື່ນຂຶ້ນມາກໍບໍ່ຕ້ອງໄປຂັດໄປສັງດອກ ຕື່ນມາກໍຕັກນ້ຳຫອມ ນ້ຳຢູ່ໃນປະປາຫັ້ນ ໄປສີດນ້ຳຫອມຢູ່ຕະຫຼາດພຸ້ນມາ ຖືໆໄປກໍເຫັນດອກໄມ້ຢູ່ໃນຮົ້ວໃນຮາວກໍຫາດຶງໃສ່ໂລດ ດອກຈຳປາ ຈຳປາ ດອກນ້ຳຫອມ ດາວເຮືອງ ຮີດໆໃສ່ ໃສ່ແລ້ວກໍໄປຫົດ ຫົດ ຫົດ ຫົດໄປແລ້ວ ມີຄົນມາຫົດໂຕກໍຫົດຫົວພະ ຫົດຫົວພະແລ້ວຫົດຫົວໝູ່ ແລ້ວກໍໄປວັດໃໝ່ກໍເອົານ້ຳໂຕນັ້ນແຫຼະ ນ້ຳທີ່ເຫຼືອຫົດໂຕແລ້ວໄປຫົດພະຕໍ່ໄປເລື້ອຍໆ ແລ້ວກາຍເປັນພິທີກຳພຽງແຕ່ວ່າມ່ວນຊື່ໆ ບໍ່ແມ່ນບຸນ ແລ້ວກາຍເປັນບາບ. ແຕ່ກ່ອນ ເຂົາດີເດ້ ແຕ່ກ່ອນຄືໄລຍະຂ້ານ້ອຍເຄິ່ງຄົນລົງໄປຫາເດັກນ້ອຍ ເຫັນພໍ່ເຫັນແມ່ ໄປເອົານ້ຳກ່ອນກາເດ້ ແຕ່ວ່ານ້ຳໄຫຼຢູ່ ບາງບ້ານນະ ບາງບ້ານກໍມີນ້ຳບໍ່ຂຸດຢູ່ນຳແຄມນາຕົງຫັ້ນ ນ້ຳບໍ່ຫັ້ນ ໄປເອົານ້ຳກ່ອນກາເດ້ ໄປອາບນ້ຳກ່ອນກາເດ້ ໄປອາບກ່ອນກາເດ້ ເວລາ 3 ໂມງພຸ້ນແຫຼະ. ນັ້ນແຫຼະ. ຄັນວ່າມັນສະລຸ່ມມືດ ກໍວ່າມັນຮຸ່ງປຶງແລ້ວ ໂຕກາມາອາບນ້ຳອັນນີ້. ອັນນີ້ໄປເອົານ້ຳກ່ອນກາແຕ່ເວລາ 3 ໂມງ 4 ໂມງແຫຼະ ເອົາໄປຕັກມາເສີໄຫເສີອອມເສີໄວ້ຫຼາຍໄດ໋. ແມ່ນແລ້ວ. ໄປຫົດພະສົງພະກໍເອົານ້ຳອັນນັ້ນໄປ ເຮັດນ້ຳຫອມກໍເອົານ້ຳອັນນັ້ນໄປໄດ໋. ແມ່ນແລ້ວ. ບໍ່ໄດ້ເອົາມາໃຊ້ມາລ້າງມາຖ້ວຍ ເຮັດຝໍເຮັດແກງເພື່ອກິນ ບໍ່ເຮັດໄດ້ ຕັກນ້ຳເສີໄຫຍັງຕ່າງຫາກໄວ້ໄດ໋. ແມ່ນ. ເສື້ອບັ້ງໄມ້ໄຜ່ໄມ້ລວງໄວ້ຕ່າງຫາກເດ້. ດຽວນີ້ມັນໄປເບິດແລ້ວ ຢາກໄດ້ແຕ່ບຸນ ບໍ່ເຮັດບຸນ ແຕ່ວ່າມັນຄວາມຄິດນັ້ນແຫຼະ ອາຈານວ່າຄວາມຄິດມັນຜິດແລ້ວ ຄວາມຄິດຜິດ ມັນຢາກໄດ້ ຢາກໄດ້ດີນະ ແຕ່ບໍ່ມອງເຫັນຄວາມດີທີ່ມີຢູ່ ບໍ່ພັດທະນາທີ່ມັນຄວາມດີທີ່ມີຢູ່ ແຕ່ຢາກໄດ້ແຕ່ດີ ມອງຢູ່ໜ້າພຸ້ນ ບໍ່ໄດ້ມອງໃນໂຕ ບໍ່ໄດ້ມອງໃກ້ໂຕ ມອງໃກ້ໆພຸ້ນ ຢາກໄດ້ດີ. ຄັນຢາກຮັ່ງຢາກມີກໍດິນດອນຕອນຫຍ້າຢູ່ເຮືອນຢູ່ຊານຢູ່ບ້ານຢູ່ຊ່ອງບໍ່ອຶດ ແຕ່ມັນເພິ່ນໄປເຮັດການຢູ່ໃນເມືອງພຸ້ນ ໄປຢູ່ປະເທດອື່ນໆພຸ້ນ ຫວັງແຕ່ໄປເມືອງນອກເມືອງນາພຸ້ນ ມັນມາຄິດວ່າເຫັນຢູ່ໃນໂຕນີ້ ຢາກໄດ້ດີນີ້ນະ ແຕ່ບໍ່ເຫັນດີໃນໂຕເອງ ບໍ່ເຫັນຄວາມດີຄວາມງາມຢູ່ໃນຕົວເອງ ຢູ່ໃນທ້ອງຖິ່ນໂຕ ຜູ້ໄປເອົາ ຜູ້ໄປຫາເງິນ ຢາກໄດ້ແຕ່ໂຕເງິນໂຕນັ້ນ ໄດ້ມາແລ້ວມັນກໍບໍ່ຢູ່ຄົງທົນ ຫາຢູ່ພໍປານນັ້ນ ຍ້ອນຄວາມຄິດຜິດພາດ. ເມື່ອຄິດຜິດພາດໂຕນີ້ ເອີ້ນວ່າບັນຫາຄວາມຮູ້ນີ້ມີ ແຕ່ຄວາມຄິດມັນຜິດ ມັນຈະໄດ້ເຮັດເກີດການກະທຳຜິດໆມາ ຄືເຮົາຮູ້ ຢາກໄດ້ຫຼາຍແທ້ໆ ມີຫຼາຍໄປແລ້ວກໍຍັງເສາະຍັງຫາຢູ່. ນັ້ນແຫຼະ. ມີຫຼາຍແທ້ກໍທຸກນະ ທຸກແລ້ວ ມີຫຼາຍແທ້ກໍທຸກ ຫ່ວງນຳອັນນັ້ນ ຫ່ວງນຳອັນນີ້ ຫ່ວງນຳອັນນັ້ນ ຫ່ວງນຳອັນນີ້ ຫ່ວງໝົດແຫຼະ. ບັດຕາຍມາແລ້ວກໍປາຖິ້ມຫັ້ນລະ ມີລູກສອງສາມຄົນ ຄັນຕາຍມາແລ້ວກໍຍາກດຽວຊະ. ໄປ ບັດນີ້ເອົາໄປລົງ ໄປກ່ອນນະ ໄປລົງ ຈັ່ງໃດຂຶ້ນມາຄືນ.